ສະບາຍດີທຸກຄົນ, ມື້ນີ້ກໍເປັນມື້ໃສ່ບາດບຸນຫໍ່ເຂົ້າສະຫຼາກ ຫຼືວ່າບຸນຫໍ່ເຂົ້າສາກນັ້ນເອງ. ເຊື່ອວ່າຫຼາຍໆຄົນຄົງຊິລົງໃສ່ບາດຄືກັນເນາະມື້ນີ້. ດຽວມື້ນີ້ຊິຖ່າຍບັນຍາກາດການໃສ່ບາດຢູ່ບ້ານຂ້ອຍໃຫ້ເບິ່ງວ່າຊິເປັນແນວໃດ. ດຽວລົງຮອດວັດແລ້ວຊິຖ່າຍບັນຍາກາດໃຫ້ເບິ່ງ. ເຈີກັນຢູ່ວັດ. ນີ້ ນາງແບບກຳລັງເດີນແບບຕອນນີ້ ນ້ອງສາວ. ດຽວມາແດ່ຕິ. ໂອ້ ຕອນນີ້ເຮົາກໍໃກ້ຊິຮອດວັດແລ້ວ. ບໍ່ ນັ່ງໃສກໍໄດ້ຫັ້ນນະ. ໂອ້ ຄົນຫຼາຍເລີຍ. ລົງມາບັດລືມຫໍ່ເຂົ້າສາກ ໄອ້ນິວຄືນພຸ້ນ. ວ້າວ ຮອດແລ້ວ ຄົນຫຼາຍດີ. ນັ່ງໃສວະ? ໂອ້ ຕອນຄົນເຕັມອາຮາມເລີຍ. ອ້າວ ໄປບໍ່ໄດ້ ຄົນຫຼາຍ. ໃສ່ວ່າອີນາງ ເພິ່ນຄືຊິໄປເຮັດລັດຢູ່ໃນຫັ້ນ. ໂອ້ ແມ່ ນາງຄຳ ຄົນຫຼາຍເດ. ນັ່ງຖ້ານ້ອງສາວເມື່ອກີ້. ຄືຊິຮອດ ແມ່ເຈົ້າບໍ່ໄປຕິ? ບໍ່ໄປຕິ? ຄົນຫຼາຍຂະໜາດ. ກີ້ນັ່ງຖ້ານະ ໄປໜ້າເດີ. ແມ່ອອກເຂົ້າມາ 20,000 ກີບເດີ. ນີ້ ນີ້ແນ່ບໍ່? ແມ່ອອກຟາງ 30,000 ກີບ. ຊິຮອດແລ້ວ ຊິຮອດແລ້ວ ຊິຮອດແລ້ວ. ຮະ? ໃກ້ຊິຮອດແລ້ວເດ້. ຕອນນີ້ເຮົາກໍໃສ່ບາດຮຽບຮ້ອຍແລ້ວເນາະ ກຳລັງຊິເມືອ. ກຳລັງຊິເມືອຈ້າ. ຄົນກໍຄືຂຶ້ນໄປເບິດແລ້ວ ເຫຼືອແຕ່ພວກຂ້ອຍຖ່າຍຮູບ ນັກຖ່າຍຮູບ. ບາຍບາຍ.